ສະບາຍດີເນາະ. ມີຫຼາຍຄົນຖາມວ່າ ເປັນຈົວຕັດຜົມໄດ້ບໍ່? ມື້ນີ້ກະຊິມາຕອບເດີ ເປັນຈົວກະຕັດໄດ້ເນາະ ເພາະວ່າຕັດໃຫ້ສະເພາະພໍ່ອອກເນາະ ບໍ່ໄດ້ຕັດໃຫ້ແມ່ອອກເນາະ. ຄັນຕັດແມ່ອອກລະຜິດ ເພິ່ນວ່າ. ອ້າຍຈົວກະຖາມຍ່າເພິ່ນລະເນາະ ຕັດໄດ້ ຕັດໃຫ້ພໍ່ອອກຕັດໄດ້. ແລ້ວກະສຳລັບແບບລູກຄ້າປະຈຳຊ່າງຄຳເນາະ ທີ່ເພິ່ນແຊັດມາຖາມຫຼາຍຄົນເນາະ ມີພໍ່ອອກແຊັດມາຖາມຫຼາຍວ່າ ມື້ໃດຈົວເປີດຮ້ານ? ກະປະມານທິດໜ້າເນາະ. ແຕ່ວ່າສຳລັບພໍ່ອອກທ່ານໃດທີ່ພ້າວໄປວຽກ ຕ້ອງການແບບວ່າຢາກຕັດດ່ວນເນາະ ມາຕັດນຳຈົວໄດ້ເດີ ຢູ່ວັດບ້ານສົມໂຮງເດີ. ພໍ່ອອກຢາກຕັດຜົມກະມາຫາມາແວະໄດ້ເນາະ ແຕ່ອ້າຍຈົວຊິຕັດສະເພາະເວລາວ່າງເດີ ເວລາເຮັດວຽກກະບໍ່ໄດ້ຕັດເນາະ ຕັດສະເພາະເວລາວ່າງ ແລ້ວວຽກຈາກເຮັດວຽກໃນວັດນີ້ແຫຼະ. ຄັນບໍ່ມີວຽກແລ້ວກະຈັ່ງມາຕັດຜົມໃຫ້ພໍ່ອອກເນາະ. ແຕ່ຄັນມາບໍ່ຖືກ ມາບໍ່ນັ້ນກະໂທມາກະໄດ້ເດີ ດຽວຈົວຊິຂຶ້ນເບີໄວ້ໃຫ້. ກະຊິປະມານນັ້ນແຫຼະເນາະ ຈົວກະຕັດໄດ້ເນາະ ຕັດໄດ້ແຕ່ພໍ່ອອກເນາະ. ມີແຕ່ຊ່ຳນີ້ແຫຼະ ໄປຕັດຜົມກ່ອນ. ລືມເນາະ ລືມເວົ້າອີກເລື່ອງໜຶ່ງ ສຳລັບແບບພໍ່ອອກມາຕັດຜົມເນາະ ອ້າຍຈົວຊິບໍ່ໄດ້ເອົາເງິນໂຕນັ້ນມາຊື້ມາໃຊ້ເອງເດີ ອ້າຍຈົວຊິບໍ່ໄດ້ເອົາເນາະ. ແຕ່ວ່າຄັນປັດໄຈທີ່ພໍ່ອອກໃຫ້ກະ ອ້າຍຈົວຊິເກັບໄວ້ເນາະ ເກັບໄວ້ແບບວ່າ ຫຼັງຈາກອ້າຍຈົວສິກເນາະ ແລະ ອ້າຍຈົວຊິມາເອົາເງິນທີ່ວ່າປັດໄຈພໍ່ອອກໃຫ້ນັ້ນເນາະ ແລະ ຊິມາເຮັດບຸນເນາະ ເຮັດຕົ້ນເຮັດຫຍັງກໍຕາມນັ້ນແຫຼະ ເຮັດບຸນນຳກັນເນາະ. ແຕ່ວ່າເງິນຈຳນວນທີ່ພໍ່ອອກມາຕັດຜົມນຳເນາະ ອ້າຍຈົວຊິບໍ່ໄດ້ໄລ່ເອົາເປັນຫົວເນາະ ແລ້ວແຕ່ປັດໄຈເດີ ແລ້ວແຕ່ປັດໄຈເນາະ. ອັນພໍ່ອອກມີປັດໄຈໃຫ້ເທົ່າໃດກໍໄດ້ເນາະ ໃຫ້ 1000 ກີບ 10000 ກີບ 20000 ກໍແລ້ວແຕ່ປັດໄຈເນາະ. ອັນນີ້ອ້າຍຈົວຊິບໍ່ໄດ້ເວົ້າເອົາເດີ ແຕ່ວ່າອ້າຍຈົວກໍຕັດກະສະເພາະເວລາວ່າງເນາະ ຕັດລູກຄ້າທີ່ພ້າວ ຄັນລູກຄ້າທີ່ບໍ່ພ້າວກະຖ້າເນາະ ທິດໜຶ່ງ ອ້າຍຈົວສິກກະໄປເປີດຮ້ານຕັດຜົມຄືເກົ່າເນາະ. ກະຊິມີປະມານນີ້ແຫຼະເນາະ ເງິນທີ່ພໍ່ອອກອັນໃຫ້ ຫຼືວ່າປັດໄຈເນາະ ແລ້ວແຕ່ນະ ຊ່ຳນີ້ແຫຼະ. ຖ້າດົນແລ້ວເນາະ. ໄປລົງອະທິຖານກ່ອນ ອະທິຖານກ່ອນ ຢາກໄດ້ຫຍັງ ລຸກ ອະທິຖານ ລຸກ ໄວ້ແລ້ວ ໄວ້ແລ້ວ ໂອເຄ ໄປເດີ ຢູ່ດີມີແຮງ ຕັດຜົມອອກແລ້ວ ແນວທີ່ເຈັບທີ່ໄຂ້ອອກໝົດແລ້ວ. ດີ ນີ້ ອັນນີ້ຄືຕູ້ບໍລິຈາກເນາະ ສຳລັບພໍ່ອອກທີ່ວ່າມາຕັດຜົມນຳເນາະ ກໍຕ້ອງຢອດນີ້ລະເນາະ ເທົ່າໃດກໍໄດ້ເນາະ 1000 5000 10000 20000 ແລ້ວແຕ່ປັດໄຈເນາະ. ມີແຕ່ຊ່ຳນີ້ແຫຼະ ມາ ຊິມາຢອດໃຫ້ເບິ່ງ. ເນາະ ເອົາແລະ. ສຳລັບພໍ່ອອກຕັດຜົມເນາະ ກໍຂໍໃຫ້ພໍ່ຢູ່ດີມີແຮງ ຢູ່ເຢັນເປັນສຸກນະ ເຮັດບຸນນຳທາງການ ເຮັດບຸນນຳແມ່ຈົວ. ນະ ອ້າຍຈົວກໍໄດ້ຢອດໄວ້ໃນຕູ້ບໍລິຈາກແລ້ວເນາະ. ຟັງເບິ່ງເບິດທິດເນາະ ມື້ນີ້ເປັນມື້ທຳອິດເດ້ ຈົວຕັດຜົມ ເບິດທິດນີ້ວ່າໄດ້ເທົ່າໃດກໍຊິມາແກະເບິ່ງພ້ອມກັນເນາະ. ດຽວອ້າຍຈົວຊິຖ່າຍຄລິບໃຫ້ເບິ່ງວ່າໄດ້ເທົ່າໃດເທົ່າໃດ. ມື້ນີ້ກະມີແຕ່ຊ່ຳນີ້ເນາະ. ໂອເຄ ບາຍບາຍ. ດຽວອ້າຍຈົວກໍຊິໄປຫາເຮັດວຽກຕໍ່ເນາະ ຫາກວາດຂີ້ເຫຍື້ອບໍ່ຕອງ ຫາອະນາໄມວັດເນາະ. ບາຍບາຍ.